ດວງຊະຕາຄຸນກຸຫຼາບຂຽວອ່ອນ ແມ່ນມີມາພໍພຽງນີ້. ອາຍຸລາວຍ່າງເຂົ້າ 60 ປີ ກໍເລີຍຄືນເມືອບ້ານເກົ່າ ລະສາທຸເດີ ຂໍໃຫ້ດວງວິນຍານອີ່ແມ່ເຈົ້າ ຈົ່ງໄປເຂົ້າສູ່ວິມານເອີຍ ຈົ່ງໄປເຂົ້າສູ່ນິບພານເດີນາ. ລະນາ. ແລ້ວບັດນີ້ຜົມຊິໄດ້ກ່າວເວົ້າ ຕັ້ງແຕ່ເກົ້າເດືອນຫົກ ເອົາປະເດັນຍໍຍົກ ທີ່ແມ່ເຮົາເກີດມາຢູ່ນຳບ້ານ ຖືວ່າດົນນານໄດ້ຫຼາຍປີນໍທ່ານທາຍ ລູກຈິງຊາຍລາວກະໄດ້ຢູ່ນຳບ້ານພວກໝູ່ເຮົາ ຈົນວ່າໄດ້ແກ່ເຖົ້າ ລູກກະໃຫຍ່ຈົນໝົດ ລູກທຸກຄົນງາມງົດ ອີ່ແມ່ຊ້ອມໜອມລ້ຽງ ເສຍສູ່ກັນແຕ່ຍັງນ້ອຍ ອ່ອນຊ້ອນເດ້ອະດີດເກົ່າ ອ້ອມພາເຂົ້າລຸງທົ່ງ ມີປາປີ້ງ ກົບປົນແກງ ແລງແມ່ເຊົ້າອີ່ແມ່ແຕ່ງພາຫາ ມີປູປາອາຫານ ຟັກແຟງແຕງເຕົ້າ ຢູ່ຕໍ່ມາສັງຂານກະເລີຍເຖົ້າ ຫູຕາບໍ່ສະຫວ່າງ ໂລກຕ່າງໆໄດ້ແຊກຊ້ອນ ແນວຄົນເຖົ້າແກ່ຊະລາ ຢູ່ຕໍ່ມາລາວກະໄດ້ລົ້ມປ່ວຍໂລກບັງຄັບ ຫຍັບແຂນຂາໄປມາ ພິກໂຕບໍ່ມີໄດ້ ໝໍຢາດີໃກ້ໆ ກະພາໄປໝົດທຸກບ່ອນ ລູກທັງຫຼາຍມາເດືອດຮ້ອນ ໄດ້ນອນເຝົ້າອີ່ພໍ່ແມ່ເຮົາ ຕົກມາວັນທີ 11 ອັນນີ້ລະເຈົ້າ ລາວກະເລົ່າເສຍ ລາວເລີຍມາໝົດບຸນ ເອີ້ນວ່າບຸນລາວໝົດ ລູກຊ່ອຍຫຍັງບໍ່ມີໄດ້ ພີ່ນ້ອງໃກ້ ພີ່ນ້ອງໃກ້ ຢູ່ທາງໃດກະສົ່ງຂ່າວ ພວກລາວອາກະໄດ້ເອີ້ນ ເຊີນທ່ານຊົງສະການ ທ່ານກຳນັນຜູ້ໃຫຍ່ບ້ານ ທ່ານນາຍົກກະໄປເຖິງ ເຖິງຄູບາອາຈານ ອຸປະຊາຍາຄູ ກາບນິມົນມາຫຼາຍບ້ານ ລູກຫຼານຈັດງານໃຫ້ ຍາດທັງຫຼາຍມາແໜ້ນອັ່ງ ວິນຍານອອກຈາກຮ່າງ ຢູ່ໃສນັ້ນບໍ່ອວຍຄືນ ເພິ່ນວ່າໄປບໍ່ກັບ ຫຼັບບໍ່ຟື້ນ ຄືນຕາວບໍ່ເຄີຍມີ ມີບໍ່ວິດພໍຄົນ ຫາກຢູ່ໂລກາໃຕ້ ແມ່ກຸຫຼາບເອີຍ ຢູ່ໃສນໍດຽວນີ້ ຂໍວິນຍານໃຫ້ຮູ້ຂ່າວ ມາຮັບເຫັນຮັບຮູ້ທາງບ້ານຊົງສະການ.